ອັນຂອງກິນໄດ້ໝົດແລ້ວບໍ່? ຍັງ ຍັງຢູ່ ປາກະປ໋ອງ ປາກະປ໋ອງ. ເມື່ອວານນີ້ແມ່ນວ່າແນວໃດເກາະ ອັນແຕງໂມວ່າແນວໃດກໍຫົວຈົນເຈັບທ້ອງເລີຍ. ພາສາໄທອ່ານໄດ້ຢູ່ບໍ່? ໄດ້ຢູ່. ປ້າ ອ່ານພາສາໄທເກັ່ງເລີຍເນາະ. ນີ້ໆ ລອງອ່ານຢູ່ອັນໜ້າເອິກເສື້ອອັນນັ້ນນີ້ ອ່ານວ່າຈັ່ງໃດ? ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ ເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວນຶກກໍກັບມາຫານ້ອງພອງເນາະ ແຕ່ວ່ານ້ອງພອງບໍ່ຢູ່ເດ້. ບ່າວນຶກແບບຊິແຊັດຫາລາວ ລາວກໍບໍ່ມີໂທລະສັບເນາະ ນ້ອງພອງກໍບໍ່ມີໂທລະສັບ. ບ່າວນຶກກໍຊິມາເອົາອັນຂະໜົມເນາະ ທີ່ FC ຜູ້ໃຈດີເນາະ ອ້າຍແຈັກເນາະ ອ້າຍແຈັກເພິ່ນຢູ່ຝັ່ງໄທຝາກຂະໜົມມາໃຫ້ຄືເກົ່າເນາະພີ່ນ້ອງ. ນີ້ ເມື່ອກີ້ຢອກເດັກນ້ອຍວ່າລະເບີດວ່າ ຂະໜົມເນາະ. ແຕ່ວ່ານ້ອງພອງບໍ່ຢູ່ເຮືອນເນາະ ບໍ່ຢູ່ບ້ານ. ນ້ອງພອງໄປອອກກຳລັງກາຍເນາະ ໄປສວນເນາະ ໄປເລາະຊອກຢູ່ຊອກກິນເນາະ. ແມ່ນ ຫຼັງຈາກທີ່ສອບເສັງແລ້ວ ແລ້ວກໍໄປໄຮ່ໄປສວນ ນີ້ກໍໄປຫາຢູ່ຫາກິນເນາະ. ແມ່ນ ໄປອັນເກັບຜັກຫັກໜໍ່ໄມ້ເນາະ. ແຕ່ໄດ້ຍິນແມ່ນ້ອງພອງວ່າແມ່ນນ້ອງພອງໄປນຳແມ່ໂຊນແມ່ປ້າເນາະ ໄປອັນເກັບເຫັດເຜາະວ່າຊັ້ນພີ່ນ້ອງເນາະ ເກັບເຫັດເຜາະເນາະ. ກະພຸ້ນໜ້າດູພີ່ນ້ອງເນາະ ກະໄກແຮງ. ກໍບໍ່ຮູ້ວ່ານ້ອງພອງຊິມາມືດມາຄ່ຳ ຫຼືວ່າມາແຈ້ງຢູ່ບໍ່ເນາະ. ຊ່ວງນີ້ບ່າວນຶກກໍບໍ່ໄດ້ໄປຖ່າຍຄລິບຢູ່ທາງໄກເນາະ ມາຖ່າຍແຕ່ນ້ອງພອງເນາະ. ກໍມີ FC ຫຼາຍຄົນຢາກໃຫ້ນ້ອງພອງເປັນນາງເອກປະຈຳຊ່ອງວ່າຊັ້ນເນາະ. ບ່າວນຶກກໍມາຕະຫຼອດເນາະ ພໍດີອັນອ້າຍແຈັກເພິ່ນຢູ່ທາງຝັ່ງໄທຝາກໃຫ້ບ່າວນຶກຊື້ຂະໜົມໃຫ້ແດ່ ບ່າວນຶກກໍໄດ້ມາໃຫ້ນ້ອງພອງເນາະ. ແຕ່ວ່າມື້ນີ້ນ້ອງພອງບໍ່ຢູ່ບ້ານຊ້ຳພີ່ນ້ອງເນາະ. ຄັນມີໂທລະສັບ ນ້ອງພອງມີໂທລະສັບແທ້ກໍຊິແຊັດຖາມ ຫຼືວ່າໂທຫານ້ອງພອງ ແຕ່ວ່ານ້ອງພອງບໍ່ມີໂທລະສັບ ກໍເລີຍບ່າວນຶກແບບມາສົດໆເລີຍນະ. ມາຕອນແລງ ຕອນ ໂອເຄ ດຽວບ່າວນຶກຈະອັບເດດຕື່ມເທື່ອໜຶ່ງເນາະ. ຖ້າໃຫ້ນ້ອງພອງກັບມາກ່ອນ. ບ່າວນຶກກໍຈະຢູ່ເຮືອນນ້ອງພອງຖ້າເນາະ. ມື້ວານນີ້ຝົນຕົກໜັກແຮງພີ່ນ້ອງເນາະ. ເຮືອນນ້ອງພອງປຽກເບິດເດ້. ມັນຮົ່ວພີ່ນ້ອງເນາະ. ໂອເຄ ດຽວຖ້ານ້ອງພອງມາກ່ອນເນາະ ນ້ອງພອງໄປຫາເຫັດເຜາະມາກ່ອນ ຈຶ່ງໄດ້ຖ່າຍຕື່ມເທື່ອໜຶ່ງ. ຈ໊າເອ ສະບາຍດີ ແຕງໂມ ສະບາຍດີທັງສອງຄົນນັ້ນແຫຼະເນາະ. ມື້ນີ້ພອງກັບແຕງໂມໄປຊອກເຫັດເຜາະໄດ້ຫຼາຍບໍ່ນ້ອຍ? ເບິ່ງ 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 ໃຜໄດ້ຫຼາຍກວ່າກັນ ໃຜໄດ້ຫຼາຍ? ຮະ? ຂອງແຕງໂມໄດ້ຫຼາຍບໍ່? ໄດ້ຫຼາຍແບບສ່ຳນີ້ບໍ່ ຫຼືວ່າຈັ່ງໃດ? ຮະ? ສອງຄົນໄດ້ປະມານຄາບ ໜຶ່ງ. ອັນນີ້ແມ່ນພອງຊອກຜູ້ດຽວແມ່ນບໍ່? ແມ່ນ. ອອກກຳລັງກາຍເດ້ເນາະ ໄປໂຮງຮຽນຫຼາຍແລ້ວກໍໄປອອກກຳລັງກາຍເດ້ເນາະ ໄປຫາຢູ່ຫາກິນເນາະ. ເກັບຜັກຫັກໜໍ່ເນາະ. ໂອ້ ໝັ່ນຂະຫຍັນເກັ່ງແຮງພີ່ນ້ອງເນາະ. ສອງເອື້ອຍນ້ອງ ໄດ້ໜ້ອຍດຽວນະ ສີ່ຫ້າຫົກຜູ້ໄດ້ແຕ່ໜ້ອຍດຽວຊື່ໆວ່າຊັ້ນເນາະ. ແກະໃຫ້ເບິ່ງເພິ່ນເບິ່ງດູ. ເຫັດເຜາະເດີ ບາງຄົນອາດຈະບໍ່ຮູ້ເນາະ ຢູ່ໃນເມືອງແບບຍັງບໍ່ທັນຮູ້ເນາະ. ນີ້ເຫັດເຜາະພີ່ນ້ອງເນາະ. ນີ້ໆ ຍັງບໍ່ທັນລ້າງເທື່ອເນາະ. ເອົາໄປຂາຍຊື້ຂະໜົມບໍ່ນີ້ ຫຼືວ່າເອົາມາກິນ? ເອົາມາກິນ ເອົາມາກິນ. ບໍ່ຂາຍນະ ບໍ່ຂາຍເອົາຂະໜົມນະ. ຢູ່ໄຊຍະພຸ້ນເຂົາຂາຍໂລ 200,000 ປາຍພຸ້ນເດ້. ແມ່ນ ຮອດ 5 ຂີດບໍ່ນີ້? ບໍ່ຮອດຕິ? ບໍ່ຮອດ ສອງສາມເນາະ 3 ຂີດ 4 ຂີດນີ້ລະ. ບາງທີກໍຮອດ 5 ຂີດຢູ່ເນາະ ບໍ່ຮອດແຕ່ໂລນີ້ເນາະ. ສອງເອື້ອຍນ້ອງ ໄປຈັກຄົນກໍມື້ນີ້ນະ? ສີ່ຫ້າຄົນ. ສີ່ຫ້າຄົນ. ອໍ ສີ່ຫ້າຄົນ. ໂອ້ ສີ່ຫ້າຄົນກໍ 10 ຄົນເນາະ ແມ່ນບໍ່? ເກົ້າຄົນເນາະ ສີ່ຫ້າ ຫ້າບວກສີ່ເດ້ແມ່ນນະ ເກົ້າຄົນແມ່ນນະ. ອັນນີ້ແມ່ນນ້ອງແຕງໂມແມ່ນບໍ່? ແມ່ນ. ອໍ ໜ້າຄ້າຍໆຄືກັນເດ້. ໂອ້ ຂະຫຍັນໝັ່ນແຮງພີ່ນ້ອງເນາະ. ບໍ່ໄດ້ໄປໂຮງຮຽນກໍໄປຫາກິນເນາະ ມີແຕ່ມື້ວານນີ້ແຫຼະພັກຜ່ອນເນາະ ສອບເສັງແລ້ວ ແລ້ວກໍພັກຜ່ອນ ນ້ອງພອງເນາະ. ແຕ່ວ່ານ້ອງແຕງໂມແທ້ຈົບດົນແລ້ວພີ່ນ້ອງເນາະ ຈົບ ມ.5 ອີກ 2 ປີເນາະ ຈົບ ມ.7 ແຕ່ວ່ານ້ອງແຕງໂມອອກ ມ.5 ເນາະ. ຖົງມາຫຍັງຫັ້ນນະແຕງໂມ? ຖົງຫົວໃຈຜູ້ບ່າວບໍ່? ເຄື່ອງໃຊ້. ເຄື່ອງໃຊ້ນະ ມີແຕ່ເຄື່ອງແຕ່ງເຕັມໃນ ໂທລະສັບເນາະ. ມັນໂດດນ້ຳມື້ເຊົ້າ ຕົກນ້ຳ ນະ. ມື້ກີ້ນີ້ບ່າວນຶກກະມາແລ້ວເນາະ ກະບ່າວນຶກຖ້າໄດ້ 2 ຊົ່ວໂມງເນາະ. ມື້ກີ້ນີ້ບ່າວນຶກກະມາຕອນ 2 ໂມງເນາະ ຕອນນີ້ກະເວລາ 5 ໂມງ 6 ໂມງຍັງແລ້ວແມ່ນບໍ່? ຕອນນີ້ຈັກໂມງແລ້ວແຕງໂມ? ພອງ ບໍ່ໄດ້ຖາມ ຊິຖາມພອງ ພອງບໍ່ມີໂທລະສັບເບິ່ງໂມງໂອເນາະ. ກະພໍດີ FC ຜູ້ໃຫຍ່ໃຈດີເນາະ ອ້າຍແຈັກຄືເກົ່າຫັ້ນລະເນາະ ຊື້ຂະໜົມຝາກນ້ອງພອງ ນີ້ ຝາກນ້ອງພອງ ແຕ່ວ່າແບ່ງໃຫ້ນ້ອງແຕງໂມກິນນຳແດ່ກໍໄດ້ເນາະ. ນັ່ງຢູ່ນີ້ກໍໄດ້ໜ້ອຍ ນັ່ງແບບຈັ່ງໃດວະ ຜູ້ຍິງນັ່ງຫັ້ນນະ ນັ່ງຢູ່ນີ້ ແລ້ວອ້າຍຊິນັ້ນກໍໄດ້ ນັ່ງຢູ່ນີ້ ແຕງໂມກໍນັ່ງນຳ ນັ່ງຜູ້ດຽວ ອາຍເນາະ ແມ່ນບໍ່? ເຂີນອາຍ ເດັກນ້ອຍມາຢູ່ທາງນີ້ ຢ່າບັງ ຢ່າບັງຮົ່ມ ຢ່າບັງອັນນັ້ນ ມັນ ຕອນນີ້ມັນໃກ້ຊິຄ່ຳແລ້ວພີ່ນ້ອງເນາະ ມັນບໍ່ໄດ້ແສງແລ້ວ ເຂົາເຈົ້າບໍ່ເຫັນແສງ ບໍ່ແຈ້ງຫັ້ນນະ. ນີ້ ບ່າວນຶກຊື້ຂະໜົມມາບັກຫຼາຍໆນີ້ ມີອັນແລັກຕາຊອຍນຳແດ່ ເອລເຊນີ້ ອ້າຍແຈັກເດີ ອ້າຍປູແຈັກເນາະ FC ທາງຝັ່ງໄທເນາະ. ໂອ້ ຊື້ຂະໜົມໃຫ້ນ້ອງພອງຕະຫຼອດນີ້ແຫຼະ. ກອງໄວ້ຫັ້ນກ່ອນ ຈັກໜ້ອຍຈຶ່ງແບ່ງໃຫ້ນ້ອງແຕງໂມແດ່. ເອົາ ນີ້ກໍແບ່ງກັນເດ້. ພໍດີມາເມື່ອຍໆເນາະ ໄປຫາຢູ່ຫາກິນ. ເອົາ ຂະໜົມໄຂ່ ນີ້ ຂະໜົມ ອັນຂອງກິນໄດ້ໝົດແລ້ວບໍ່? ຍັງ. ຍັງຢູ່ ປາກະປ໋ອງ ປາກະປ໋ອງ ນີ້ເນາະ. ລອງເວົ້ານຳອ້າຍໄດ້ດູ ມີແຕ່ອ້າຍຟອຍຢູ່ຜູ້ດຽວເດ້. ດຽວຊິໃຫ້ນ້ອງພອງອວຍພອນໃຫ້ອ້າຍແຈັກເບິ່ງດູ. ຂອບໃຈ. ຂອບໃຈ ຂອບໃຈອ້າຍແຈັກຫຼາຍໆເດີ. ໂດຍ. ທີ່ຊື້ຂະໜົມໃຫ້ກິນ. ໂດຍ. ກໍຂໍໃຫ້ຢູ່ ມີສຸຂະພາບແຂງແຮງ ຢູ່ດີມີແຮງ ລ່ຳໃຫ້ລວຍ ຂໍໃຫ້ລ່ຳໃຫ້ລວຍ ເຮັດຫຍັງກໍຂໍໃຫ້ຮຸ່ງເຮືອງໄປໜ້າພຸ້ນ. ໂດຍ ສາທຸເນາະ. ໂດຍ ກໍຂອບໃຈອ້າຍນັດເນາະ ນ້ອງພອງເນາະ ເກືອບລືມຊື່ນ້ອງພອງແລ້ວ ຊິວ່ານ້ອງແຕງໂມແລ້ວບັດນີ້. ສອງເອື້ອຍນ້ອງເນາະ ເປັນພີ່ນ້ອງກັນນີ້ເນາະ ແຕ່ບໍ່ແມ່ນແມ່ດຽວກັນເນາະ. ແມ່ຂອງນ້ອງພອງເປັນເອື້ອຍແມ່ຂອງນ້ອງແຕງໂມແມ່ນບໍ່? ເມື່ອວານນີ້ແມ່ນວ່າແນວໃດເກາະ ອັນແຕງໂມວ່າແນວໃດກໍຫົວຈົນເຈັບທ້ອງເລີຍ. ວ່າ ແມ່ ແມ່ຂອງ ຊັ້ນກໍເປັນແມ່ດຽວກັນໂອເນາະ ແມ່ນ້ອງພອງເປັນແມ່ຂອງຂ້ອຍຊີ້ເນາະ ແມ່ນບໍ່? ເດັກນ້ອຍຢາກກິນຂະໜົມແລ້ວບໍ່? ພ້ອມແລ້ວບໍ່? ຈັ່ງໃດກໍແບ່ງໃຫ້ເດັກນ້ອຍແດ່ ຜູ້ລະຖົງສອງຖົງເນາະ. ເອລເຊ ແລັກຕາຊອຍ ຂະໜົມໄຂ່ ແລ້ວກໍຂະໜົມຫຍັງຫັ້ນ ຂະໜົມເກົາຫຼີບໍ່? ຈີນບໍ່? ອ່ານພາສາຈີນໄດ້ບໍ່? ແຕງໂມ ພອງ. ບໍ່ໄດ້. ພາສາໄທອ່ານໄດ້ຢູ່ບໍ່? ໄດ້. ໄດ້ຢູ່. ປ້າ ອ່ານພາສາໄທເກັ່ງເລີຍເນາະ. ໄດ້ຢູ່ບໍ່ ໄດ້. ນີ້ໆໆ ລອງອ່ານຢູ່ອັນໜ້າເອິກເສື້ອອັນນັ້ນນີ້ ອ່ານວ່າຈັ່ງໃດ? ແຕງໂມ ອ່ານໄດ້ບໍ່? ພັນລຳບໍ່? ພັນລຳ ແມ່ນແລ້ວ ພັນລຳເນາະ. ອູ້ ອ່ານເກັ່ງເນາະ. ດຽວຊິຊອກໂຕໜັງສືພາສາໄທໃຫ້ພອງອ່ານເບິ່ງດູບັດນີ້. ມີບໍ່ຢູ່ເຂດນີ້ນະ? ມີ. ເບິ່ງຢູ່ຫັ້ນມີບໍ່? ເບິ່ງດູ ຕ່າງໆອັນໜຶ່ງ ວ່າອ່ານພາສາໄທເປັນຢູ່ວ່າຊັ້ນ. ອ່ານພາສາໄທເປັນກໍເກັ່ງແລ້ວເດ້. ໂອ້ ໝັ່ນຂະຫຍັນເກັ່ງແຮງເນາະ ສອງເອື້ອຍນ້ອງໄປຫາຢູ່ຫາກິນພີ່ນ້ອງເນາະ. ມື້ອື່ນນີ້ເດ້ ຊິໄປທາງໃດ? ຊິໄປຫາເຫັດເພາະຢູ່ທາງໃດລະບັດນີ້ ຫຼືວ່າພໍສ່ຳນີ້ກ່ອນ? ຊິໄປຕໍ່ຫຼືພໍສ່ຳນີ້? ຮະ ມີບໍ່? ມີໂຕໜັງສືນັ້ນບໍ່? ພາສາໄທບໍ່? ຊິໃຫ້ພອງລອງເນາະ ລອງອ່ານນະ. ໂຕໃດ? ອ່ານດູ. ອາມິໂນ. ແນວໃດເກາະ? ນີ້. ອ່ານ. ແມ່ນຫຍັງເກາະຫັ້ນ? ມິລຸສ. ມິລຸສອາມິໂນ. ນະ ອ່ານຍັງອ່ານບໍ່ໄດ້ຊ້ຳ. ໂອ້ຍ ບ່າວນຶກກໍຍັງອ່ານພາສາໄທບໍ່ເປັນຊ້ຳ ພີ່ນ້ອງເອີຍ. ອ່ານໄດ້ແຕ່ພາສາລາວກັບພາສາຫວຽດນັ້ນແຫຼະ. ນີ້ໃກ້ຊິຄ່ຳແລ້ວ. ເມື່ອກີ້ແຕງໂມວ່າຈັກໂມງເກາະ? 6 ໂມງປາຍ. 6 ໂມງປາຍແລ້ວທຸກຄົນ. ໂອ້ຍ ກະໃກ້ຊິມືດຊິຄ່ຳແລ້ວພີ່ນ້ອງນະ ຊິຄ່ຳຊິມືດແລ້ວນີ້ເນາະ. ເຫັນບໍ່? ບໍ່ເຫັນແລ້ວຕາເວັນນະ ຟ້າບົດເນາະ ຟ້າບົດ. ມີ FC ວ່າຢາກເບິ່ງບ້ານ ຫຼືວ່າເຮືອນຂອງນ້ອງແຕງໂມເດ້ເນາະ. ນີ້ ບ້ານ ຫຼືວ່າເຮືອນຂອງແຕງໂມເດີ ນີ້ເດີ. ອັນນີ້ຈະເປັນເຮືອນຄົວເນາະ. ຢູ່ໄທເຂົາເອີ້ນວ່າບ້ານເນາະ. ແມ່ນບໍ່ແຕງໂມ? ຢູ່ລາວເຮົາເຂົາເອີ້ນວ່າເຮືອນເນາະ. ສ່ວນອັນນີ້ແມ່ນເຮືອນຂອງນ້ອງພອງເນາະ. ປາດເບິ່ງຊົງນ້ອງພອງ ຄືຊິໃຫ້ຜູ້ບ່າວຊື້ໃຫ້ໃໝ່ແລ້ວບັດນີ້ເນາະ. ບໍ່ມີຊົງນຸ່ງແລ້ວ ຊົງຂາດໝົດແລ້ວເນາະ ປວກກິນໝົດແລ້ວ ມົດກັດ. ໄປເລາະປ່າຫຼາຍເນາະ ມີມົດຫຼາຍເດ້. ເຫັນອັນຮັງມົດສົ້ມບໍ່? ເຫັນ. ຮະ ເຫັນຢູ່ ບໍ່ເອົາບໍ່? ຮະ ປວກກິນຊົງ ປວກກິນຊົງ. ໂອ້ຍ ເດັກນ້ອຍບໍ່ໄຫວແລ້ວ. ເອົາ ຈິກເບິ່ງດູຖົງອັນຂະໜົມ. ລອງຈິກໃຫ້ເດັກນ້ອຍຜູ້ລະສອງສາມຖົງເບິ່ງດູ. ມື້ໜ້າກໍມີໃໝ່ຫັ້ນແຫຼະ. ແບ່ງ. ກຽມພ້ອມແລ້ວ ໄມ້ມາເນາະ ໄມ້. ໂອ້ ປາກຳລັງຊິໄປອາບນ້ຳແມ່ນບໍ່? ປາຊິໄປອາບນ້ຳແມ່ນບໍ່ ຫຼືວ່າອາບແລ້ວ? ຍັງ. ຍັງ ກຳລັງຊິໄປອາບ. ອໍ ນ້ອງພອງໄດ້ອາບນ້ຳຢູ່ໃສ? ຫ້ອງນ້ຳບໍ່ ຫຼືວ່າຢູ່ນອກ ຢູ່ນ້ຳກອກບໍ່? ຮະ ຫ້ອງນ້ຳ. ຢູ່ຫ້ອງນ້ຳ. ອໍ ຄືວ່າອ້າຍເຫັນອັນອາບຢູ່ນອກ ບໍ່ແມ່ນນະ? ບໍ່ແມ່ນ ອາບຢູ່ນອກ. ອາບຢູ່ນອກເນາະ. ພາໄປເບິ່ງເບິ່ງໜຶ່ງໄດ້ບໍ່? ແຕງໂມຢູ່ນີ້ຖ້າກໍໄດ້. ເບິ່ງບ່ອນນ້ອງພອງອາບນ້ຳນະ. ສ່ວນຫຼາຍກໍອາບນ້ຳ ຄືວ່າໜ້າຈະອາບຢູ່ນອກນີ້ແມ່ນບໍ່? ມີ ເຮົາບໍ່ມີອັນນ້ຳປະປາເທື່ອແມ່ນບໍ່? ແມ່ນບໍ່? ບໍ່ມີເງິນຊິເອົາເນາະ. ຮະ? ໄດ້ເສຍ ໄດ້ກໍເສຍແລ້ວເນາະ. ແລ້ວໄດ້ໃສ່ນ້ຳປະປານຳເຂົາເນາະ. ເວລາເຂົາເກັບເງິນນ້ຳປະປາແລ້ວກໍຄອບຄົວນ້ອງພອງກໍແບບຫານກັນແມ່ນບໍ່? ເອົາເງິນໃຫ້ເພິ່ນເນາະ ແລ້ວກໍຊ່ວຍກັນອັນນັ້ນເນາະ ຈ່າຍຄ່າໄຟ ຄ່ານ້ຳປະປາເນາະ. ນີ້ນ້ອງພອງມາອາບຢູ່ນີ້ແຫຼະເນາະ. ແມ່ນບໍ່? ເຮົາອາບແດ່ ແມ່ນ. ນີ້ສວນນ້ອງພອງໝົດເລີຍນີ້ເດີ. ນີ້ ກະບາງທີກະນ້ອງພອງໄປອາບຢູ່ຫ້ອງນ້ຳອັນແຕງໂມແມ່ນບໍ່? ອັນນີ້ແມ່ນຫ້ອງນ້ຳແຕງໂມເດີ. ແຕ່ວ່າອັນນີ້ເຮືອນຄົວແຕງໂມແລ້ວ ພຸ້ນຈຶ່ງແມ່ນເຮືອນໃຫຍ່ ເຮືອນອັນບ່ອນນອນເນາະ. ນີ້ ແຕ່ວ່ານີ້ຕັ້ງແຕ່ສວນນີ້ເນາະ ແມ່ນຂອງນ້ອງພອງເນາະ ສວນນ້ອງພອງນີ້ເນາະ. ພຸ້ນ ກວ້າງແຮງເນາະ ດິນນ້ອງພອງເຮັດເຮືອນຢູ່ທາງຫຼັງນີ້ກໍໄດ້ ຫຼືເຮັດຢູ່ທາງໜ້າພຸ້ນກໍໄດ້ ເຮືອນໃໝ່ເນາະ ຄັນຊິປຸກເຮືອນໃໝ່ຫັ້ນນະ. ມື້ວານນີ້ ແມ່ນມື້ວານນີ້ບໍ່? ມື້ເຊົ້າເນາະ ມື້ເຊົ້າ. ແຕ່ວ່າມື້ວານນີ້ຝົນຕົກໜັກແຮງພີ່ນ້ອງເນາະ ເຮືອນຂອງນ້ອງພອງນີ້ປຽກໝົດແມ່ນບໍ່? ບ່ອນນ້ອງນອນບໍ່ປຽກຕິ? ບໍ່ປຽກເນາະ ມັນຍັງໜາຢູ່. ຢູ່ບ່ອນນີ້ແຫຼະ ອັນເປັນຫ້ອງນອນຂອງ ຊື່ບ່ອນນອນຂອງນ້ອງພອງເນາະ ກະເອື້ອຍ. ຄັນເຮືອນຄົວເດ້ ໂອ້ ຄືຊິປຽກເນາະ ແມ່ນບໍ່? ປຽກ. ພຸ້ນເນາະ ເຫັນບໍ່ທຸກຄົນ? ດຽວພອງ ພາໄປເບິ່ງອັນນັ້ນກ່ອນນີ້ເນາະ. ເພື່ອມີ FC ຜູ້ໃຫຍ່ໃຈດີໃຈບຸນເນາະ. ອັນນີ້ເຫັນບໍ່ ແບບອັນຫຍ້າຄານີ້ມັນຊອກຍາກແມ່ນບໍ່? ບໍ່ມີແມ່ນບໍ່? ນີ້ເຫັນບໍ່? ຝົນຕົກເມື່ອວານນີ້ປຽກໝົດແຫຼະ ບ່ອນນີ້ພີ່ນ້ອງເນາະ. ເຮືອນຄົວ ນີ້ເປັນເຮືອນຄົວເນາະ ເຫັນບໍ່? ອ້ອມໄປທາງນັ້ນໜ້ອຍ. ອັນນີ້ມັນລົກຫຍັງນີ້? ລົກໄກ່. ແມ່ນ. ລົກໄກ່ເກົ່າແມ່ນບໍ່? ແມ່ນ. ແຕ່ຕອນນີ້ເປັນອັນ ບໍ່ມີໄກ່ແລ້ວ ເປັນລົກອັນໄມ້ແລ້ວເນາະ. ເກັບເຄື່ອງເນາະ ກະໂປະກະປ໋ອງເປັນໄມ້ຟືນ. ມອງໃສ່ ເອົານັ້ນເນາະ ມອງໃສ່ປາ ປາຊິວເນາະ ແມ່ນບໍ່? ອູ້ ອັນນີ້ແມ່ນຈັກໃຜນີ້ນະ? ຈັກອ້າຍເຂີຍຢູ່ພຸ້ນ. ອ້າຍເຂີຍເນາະ. ອ້າຍເຂີຍແຕງໂມ. ອ້າຍເຂີຍແຕງໂມນະ. ນີ້ເຫັນບໍ່? ຝົນຕົກນະປຽກໝົດແຫຼະທຸກຄົນ. ເອົາໄປທາງນັ້ນ. ນີ້ ເຫັນອັນແສງແດດໜ້ອຍໜຶ່ງຢູ່ພຸ້ນທຸກຄົນ ເຫັນບໍ່? ນີ້ ແຕ່ວ່າຕາເວັນແທ້ຕົກແລ້ວແຫຼະ. ນີ້ ເອົາອັນເປົາເນາະ ແມ່ນບໍ່? ພອງ ເອົາເປົາຕາບເອົາເນາະ ແມ່ນບໍ່? ເຮືອນນ້ອງນີ້ເນາະ. ແບບ ກະປຽກຢູ່ບໍ່ນີ້ນະ? ປຽກຢູ່ບໍ່? ມື້ວານນີ້ ມື້ເຊົ້ານີ້ ຄືວ່າເຫັນປຽກຢູ່ບໍ່ນີ້ນະ ແມ່ນບໍ່? ປຽກຢູ່ເນາະ. ອໍ ທາງໃນພຸ້ນປຽກໝົດພີ່ນ້ອງເນາະ. ຝົນຕົກມາຮົ່ວພຸ້ນເນາະ ເຫັນບໍ່? ເປົາກໍຈົນຂາດໝົດແລ້ວ ເປົາອັນທີ່ຕາບຫັ້ນນະເນາະ. ເອົ້າ ຄິດວ່າແຕງໂມກັບແລ້ວ ຍັງກິນຂະໜົມຢູ່ນີ້ເນາະ. ຂຶ້ນໄປ ຂຶ້ນໄປໜ້ອຍ. ແຊບບໍ່? ແຊບ. ແຊບບໍ່ໜ້ອຍ? ຜູ້ນີ້ຊື່ຫຍັງນີ້? ກົວລາບເນາະ. ມື້ວານນີ້ກໍຖາມແລ້ວ ໜ້າຕາຄືກັນເນາະ ເດັກນ້ອຍກໍໄດ້ເນາະ ຫຼົງໆກັນ. ຜູ້ນັ້ນເດ້ຊື່ຫຍັງ? ອັນນີ້ກໍແມ່ນນ້ອງແຕງໂມ ຫຼານ ຫຼານ. ອັນນີ້ຈຶ່ງແມ່ນນ້ອງແທ້ໆແມ່ນບໍ່? ບໍ່ ອັນນີ້ກໍຫຼານ ຫຼານໝົດ ລູກເອື້ອຍນະ. ແລ້ວແຕງໂມເປັນລູກກົກແມ່ນບໍ່? ລູກຫຼານແມ່ນບໍ່? ລູກຫຼານ ມີຈັກຄົນ? ມີສີ່ຄົນ ມີສີ່ຄົນ. ສີ່ສາວ ເອົາຜົວໝົດ. ຫື? ຜູ້ຍິງໝົດນະ? ຄອບຄົວຂອງນ້ອງແຕງໂມເນາະ ມີສີ່ຄົນເນາະ. ເອົາຜົວໝົດ ຍັງເຫຼືອຄົນດຽວຍັງບໍ່ເອົາ. ມີສີ່ສາວ. ສີ່ສາວເນາະ. ອັນນີ້ກິນເດ້ ມາ ໝົດແລ້ວ ໝົດແລ້ວ. ມື້ແລງນີ້ຊິເຮັດຫຍັງກິນເນາະ? ແກງເຫັດເຜາະບໍ? ແກງເຫັດເຜາະ ໃສ່ມາຫຍັງ? ໃສ່ຫົວໃຈຜູ້ບ່າວ. ຂີ້ດື້ແທ້ຕາວັນ. ກະເມື່ອຍບໍ່ມື້ນີ້ນະ? ເມື່ອຍ. ໂອ້ຍ ສີ່ຫ້າຫົກຜູ້ພຸ້ນເນາະ ບໍ່ໄດ້ພໍໂລ. ກະເກັ່ງແລ້ວເນາະ. ໝັ່ນຂະຫຍັນເນາະ. ເບິ່ງຊົງນີ້ຄືເມື່ອຍຢູ່ເນາະ. ເມື່ອກີ້ນີ້ກະອ້າຍກະຖ້າເປັນ 2 ຊົ່ວໂມງປາຍພຸ້ນເດ້. ໄປຕະຫຼາດມາກັບມານີ້. ຈັ່ງໃດກະໃຫ້ເອື້ອຍແຕງໂມປ່ອງໜຶ່ງເດີ ອັນນີ້ເດີ ແລ້ວກະເອລເຊເດີ ແບ່ງຢ່າງລະໜ້ອຍເດີ. ລົດບັງຄັບ ໄດ້ຢູ່ລົດ ໄດ້ຢູ່ລົດ. ພວກນ້ອງເອົາລົດຫຍັງໄປ? ສອງຄົນ ລົດໄຖ ລົດໄຖ. ລົດໄຖຫຍັງ? ໄຖສວນ ໄຖນາ ລົດໄຖນາ ໄຖນາ. ລົດນີ້ແມ່ນບໍ່? ພໍ່ຂັບແມ່ນບໍ່? ຮະ? ອ້າຍເຂີຍຂັບເນາະ. ນີ້ລົດໄຖນາທຸກຄົນເນາະ ລົດໄຖນາ ລົດຄາດນາເນາະ. ໃຜຍູ້ລົດ? ສອງຄົນ ສອງຄົນນີ້ ສອງສາວນີ້ຍູ້ລົດ ທາງຍາກເນາະ ເພາະວ່າຊ່ວງນີ້ກໍເປັນຊ່ວງລະດູຝົນທຸກຄົນເນາະ. ເດືອນ 5 ເດືອນ 6 ເດືອນ 7 ເດືອນ 8 ຮອດເດືອນ 9 ພຸ້ນແຫຼະ. ຊ່ວງຝົນເນາະ ທາງນາດູພຸ້ນກໍເປັນບວກຫຼາຍເນາະ. ຂີ້ຕົມຫຼາຍ. ແຕ່ກໍມີບາງບ່ອນມັນກໍດີເນາະ ມັນເປັນອັນທາງທີ່ມັນມີອັນຊາຍ ຫຼືວ່າເປັນອັນຫີນນ້ອຍໆຫັ້ນນະ ມັນກໍນັ້ນຢູ່ ມັນກໍບໍ່ມື່ນບໍ່ລື່ນເນາະ. ຢາກເຂົ້າບໍ່? ຢາກ ຢາກແລ້ວເນາະຕອນນີ້ເນາະ. ອ້າຍນຶກກໍຢາກຢູ່ເນາະ. ກິນເຂົ້າຕອນຈັກໂມງເມື່ອກີ້? ກິນຕອນ 12 ໂມງ ແຕ່ວ່າກິນນ້ອຍຫັ້ນນະ. ຕອນນີ້ກໍຢາກເຂົ້າແລ້ວ. ແມ່ທ້ອງຮ້ອງຢູ່ແລ້ວເນາະ ຢາກເຂົ້າອອກໆໆຢູ່ແລ້ວ. ຕອນສວຍນີ້ພາກັນກິນເຂົ້າກັບຫຍັງ? ແກງຜັກ ກິນຢູ່ປ່າເລີຍບໍ່ ຫຼືວ່າກິນຢູ່ຖຽງນາ ຖຽງໄຮ່ ຖຽງສວນບໍ່? ຮະ? ຖຽງໄຮ່ຖຽງສວນ. ຄັນແມ່ນໄປເລາະປ່າຢູ່ເຂດບ້ານອ້າຍພຸ້ນນະ ກິນເຂົ້າຢູ່ປ່າ ບາງທີກໍແບບຕອນທຳອິດ ໄປທຳອິດກໍຫຼາຍຄົນຢູ່ ເປັນ 10 20 ຄົນພຸ້ນແຫຼະ ແຕ່ວ່າເວລາກັບບ້ານນັ້ນແບບໄປຮອດປ່າແລ້ວແບບໄປຄົນລະທາງຫັ້ນນະ ບາງທີກໍໄປຜູ້ດຽວ ກໍກິນເຂົ້າຜູ້ດຽວນະ. ຂ້ອຍໄປຕອນແລກໆ ກໍຊອກຕາມໝໍ້ຫັ້ນກ່ອນ ແບບຕົວຊ່ວຍ ແລ້ວກໍລົງມາກິນເຂົ້າ ແລ້ວກໍໄປຊອກຢູ່ບ່ອນໄກ. ໄດ້ຫຼາຍແຮງເນາະ ເຫັດເຜາະກໍໄດ້ເນາະ. ໄດ້ ເອີ ພໍກິນຢູ່ໃນຄາບ. ຮະ? ພໍກິນຢູ່ຄາບ. ອໍ ພໍກິນຢູ່ຄາບໜຶ່ງເນາະ. ເມື່ອກີ້ອ້າຍກໍກິນເຫັດເຜາະເດ້ ຊື້ຢູ່ຕະຫຼາດໂລ 200,000 ປາຍ ແຕ່ວ່າອ້າຍເອົາແຕ່ເຄິ່ງໂລ 5 ຂີດ ແສນປາຍ. ບໍ່ແມ່ນເດ້ ເອີ ແມ່ນແລ້ວເນາະ 200,000 ປາຍ 5 ຂີດ ແສນປາຍ 4-5 ມື້ແລ້ວໃສ່ຕູ້ເຢັນໄວ້ ແລ້ວມັນແກ່ແລ້ວເດ້. ອັນນີ້ມັນນຸ່ມບໍ່ ຂອງພວກນ້ອງນີ້ນະ? ນຸ່ມແບບອ່ອນຢູ່ບໍ່? ຫາອອກເນາະ. ໂອ້ ຄັນມັນຫາອອກແລ້ວມັນແຊບເນາະ. ຊ່ວງນີ້ກໍເປັນຊ່ວງລະດູຝົນ ກໍເຫັດອອກເນາະ ເຫັດແນວໃດກໍມີເບິດ ແຕ່ກໍເບິ່ງເດີ ບໍ່ຕ້ອງໄປເກັບເຫັດ. ບາງທີກໍເຫັດທີ່ເຮົາເຄີຍກິນຢູ່ກໍບໍ່ຕ້ອງແບບ ຄັນກິນກໍເຮັດໃຫ້ມັນສຸກເດ້ ຂົ້ວແຕ່ງໃຫ້ມັນສຸກ ຄືຢູ່ບ້ານຜັກລ່ອງພຸ້ນນະ ຊົນເຜົ່າອ້າຍນີ້ລະ ຕາຍສີ່ຄົນ ກິນເຫັດ ແຕ່ບໍ່ແມ່ນເຫັດເຜາະ ເຫັດດິນຫັ້ນນະ. ບາງທີເຂົາກໍກິນເຫຼົ້າ ກິນເຫຼົ້າ ແບບເຮົາກິນເຫຼົ້າແລ້ວກໍເອົາອັນເຫັດມາແກມຫັ້ນນະ. ແມ່ນ ເຫັດດິນມາແກມ. ບາງທີກໍບໍ່ກິນເຫຼົ້າ ແຕ່ວ່າແບບກິນແບບມັນບໍ່ສຸກຫັ້ນນະ ເຫັດບໍ່ສຸກເນາະ ແຕ່ງບໍ່ສຸກ ແກງເຫັດບໍ່ສຸກຫັ້ນນະ ເຂົາກິນແບບອັນນັ້ນນະ ອັນຕະລາຍແຮງ. ບາງຄົນກໍເສຍຢູ່ບ້ານ ບາງຄົນກໍຕາຍຢູ່ອັນໂຮງໝໍ ເອົາມາໂຮງໝໍນີ້ ຢ້ານທີ່ສຸດເນາະ. ເຫັດເຜາະຄືກັນ ເຮົາກໍເຮັດໃຫ້ມັນສຸກໆເດີ ບໍ່ຕ້ອງກິນແບບດິບໆ ສຸກໆຫັ້ນເດີ. ຕ້ອງແກງດົນໆ ນ້ຳເດືອດດົນໆເດ້. ໃສ່ອັນເຂົ້າລົງໄປເນາະ ມັນເປັນສີດຳແລ້ວບໍ່ຕ້ອງກິນ. ມັນເປັນສານພິດ ມັນເຮັດບໍ່ດີເນາະ. ຖ້າມັນເປັນສີຂາວຢູ່ ຫຼືວ່າສີເຫຼືອງໆ ກໍບໍ່ເປັນຫຍັງ. ນັ້ນແຫຼະເນາະ. ມື້ນີ້ກໍອ້າຍກໍບໍ່ໄດ້ໄປຖ່າຍຢູ່ບ່ອນໄກເນາະ ມາຫາແຕ່ນ້ອງພອງ ເພາະວ່າ FC ຫຼາຍຄົນກໍໃຫ້ບ່າວນຶກເອົານ້ອງພອງເປັນນາງເອກປະຈຳຊ່ອງເລີຍເດີ ວ່າຊັ້ນ. ກໍມາຖ່າຍແຕ່ນ້ອງພອງຄົນດຽວນີ້ລະເນາະ ກັບນ້ອງແຕງໂມເນາະ. ເວລານ້ອງແຕງໂມບໍ່ໄດ້ໄປໃສຢູ່ເຮືອນ ກໍໃຫ້ນ້ອງແຕງໂມເປັນນາງເອກປະຈຳຊ່ອງນຳ ທັງສອງຄົນ. ກະຂອບໃຈຂອບຄຸນອ້າຍແຈັກກີ້ເນາະ ຫຼືວ່າອ້າຍປູແຈັກກີ້ເນາະ FC ທາງຝັ່ງໄທເນາະ. ແຕ່ວ່າຕອນນີ້ເພິ່ນເຮັດວຽກຢູ່ຕ່າງປະເທດເນາະ ເພິ່ນຍັງບໍ່ໄດ້ກັບໄທເທື່ອ ແຕ່ວ່າເປັນອັນຄົນໄທ. ກະຂອບໃຈຂອບຄຸນເນາະ. ຂໍໃຫ້ອ້າຍແຈັກຈົ່ງຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ຈົ່ງປະສົບຜົນສຳເລັດໃນໜ້າທີ່ການງານເນາະ ໃຫ້ລ່ຳໆລວຍໆ ເຮັງໆເດີເນາະ ສາທຸ. ສາທຸ. ໂດຍເນາະ ໂອເຄເນາະ. ເອົາ ສຳລັບຄລິບນີ້ກະບ່າວນຶກເນາະ ແລ້ວກະພ້ອມດ້ວຍນ້ອງພອງ ນ້ອງແຕງໂມ ນ້ອງກຸຫຼາບເນາະ ທຸກຄົນ ຕາວັນ ແມ່ເຖົ້າເນາະ ເອື້ອຍ ພີ່ສາວຂອງນ້ອງພອງ ແລະກະແມ່ຂອງນ້ອງພອງເນາະ. ຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເດີ. ຖ້າໃຜເກີດມັກຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນຶກທຳຄລິບອີກຕໍ່ໆໄປເດີ. ສະບາຍດີ ຍໍງາມໆໜ້ອຍ. ໂອເຄ.